ເຊິ່ງຕໍ່ເນື່ອງຈາກຄລິບທີ່ແລ້ວທີ່ເຮົາໄດ້ສ້າງເສັ້ນແດນລະຫວ່າງບ້ານ ເສັ້ນເຂດການຄຸ້ມຄອງຂອງບ້ານເນາະ ແລ້ວໃນຄລິບກໍ ຫຼັງຈາກນີ້ເຮົາຈະມາແນະນຳວິທີການແຕ້ມເສັ້ນທາງກັບສາຍນ້ຳເນາະ. ເຊິ່ງຫຼັງຈາກທີ່ເຮົາໄດ້ຂອບເຂດແດນລະຫວ່າງບ້ານແລ້ວ ໄດ້ມາແຕ້ມເສັ້ນທາງເນາະ ໂດຍການຄລິກເຂົ້າໄປ New Layer Shapefile ເພື່ອຈະແອັດເສັ້ນທາງຂຶ້ນມາ ເລືອກບ່ອນເຊບເນາະ ຈະເຊບໄວ້ຢູ່ຊ່ອງເທສຕິງຄືເກົ່າເນາະ. ຄລິກຂວາໂຫຼດ ຂຽນວ່າເກົ່າເນາະ ປ່ຽນຕົວນີ້ເປັນໂຫຼດ. ຄລິກໂອເຄ ເຊບເລີຍເນາະ. ນີ້ໃຫ້ເຮົາໄປຕັ້ງຊື່ໄຟລ໌ເນາະ ເປັນ name Text Data ໂອເຄ ອັນນີ້ຮຽບຮ້ອຍ. ຄລິກ Add File ໄປ ອັນນີ້ເປັນ ID ID ນີ້ເປັນ Decimal Number ເນາະ ນີ້ໃສ່ສູນເລີຍ Add File ໄປ. ຫຼັງຈາກນັ້ນເຮົາໃຫ້ເຮົາເລືອກເສັ້ນຢູ່ນີ້ເນາະ ນີ້ເປັນເສັ້ນ ເລືອກ Line String ເນາະ ເສັ້ນ ແຕ້ມເສັ້ນທາງເປັນເສັ້ນ ເລືອກເສັ້ນ ຄລິກໂອເຄເລີຍ. ຄ່າວໆກ່ອນເນາະ ເຮົາໄດ້ຕົວນີ້ແລ້ວ ຕ້ອງໄດ້ແຕ້ມເສັ້ນທາງ ໂດຍການຊູມເຂົ້າໄປເນາະ ເສັ້ນທາງທີ່ເຮົາຈະແຕ້ມເນາະ ສົມມຸດວ່ານີ້ ຄ່າວໆເນາະ ທາງ ການຄລິກເຂົ້າໄປຕົວນີ້ ແລ້ວຄລິກເຂົ້າຫາຊໍນີ້ເນາະ ຊໍນີ້ແລ້ວ ຄລິກເຂົ້າໄປຕົວນີ້ເນາະ ຂຽນວ່າ Vector Add Line Feature ເນາະ ເປັນເພີ່ມຮູບຮ່າງຂອງເສັ້ນເນາະ ຕົວນີ້ ເຂົ້າໄປເລີຍ ເລືອກເສັ້ນທາງເນາະ ຈະແຕ້ມເສັ້ນທາງຕົວນີ້ເນາະ ຂ້າພະເຈົ້າເລີ່ມຈາກຈຸດນີ້ເນາະ ແຕ້ມໄປເລີຍ. ເອົາເນາະ ເປັນເສັ້ນທາງຫຼວງ ເປັນເສັ້ນທາງຫຼັກຊັ້ນຊະ. ດຽວເທົ່ານີ້ກ່ອນເນາະ ຕົວຢ່າງໄວ້ ໃສ່ ID ເພາະວ່າເສັ້ນທາງຫຼັກນີ້ໃສ່ເປັນ ອາດຈະ 400 ບໍ ໃສ່ 400 ເລີຍ. ອັນນີ້ເປັນຂຽນວ່າເປັນ Main Road MAIN ເນາະ Road ໂອເຄ ຄລິກໂອເຄເລີຍເນາະ ຈະໄດ້ເສັ້ນຂຶ້ນມາເນາະ ເສັ້ນ Main Road ເສັ້ນທາງຫຼັກ. ນີ້ແຕ້ມທາງກໍແຕ້ມທາງອ້ອມເນາະ. ນີ້ຄລິກເຂົ້າໄປອີກຕື່ມ ຕົວນີ້ ຄລິກວ່າ Add Line Feature ເນາະ ເພີ່ມຮູບຮ່າງເສັ້ນຂຶ້ນມາ ແຕ້ມເອົາຄືເກົ່າເນາະ ເປັນທາງອ້ອມເຮົາ. ແຕ້ມມາເລີຍ ເສັ້ນທາງອ້ອມ ອ້ອມບໍ່ແນ່ໃຈວ່າ ຂຽນ Sub Road Sub Road ນີ້ເປັນ ID ໜ້າຈະແມ່ນ 200 ບໍ ເອົາຂຽນໄປກ່ອນເນາະ 200 ເສັ້ນທາງຂຶ້ນມາ ຈາກບໍ່ໄດ້ລະຄລິກເຊບເລີຍ ເຊບເສັ້ນທາງຂຶ້ນມາແລ້ວເນາະ. ນີ້ຄລິກເຂົ້າໄປ Add Style ຂຶ້ນມາເນາະ ເຂົ້າໄປຄລິກຂວາເຂົ້າໄປຄືເກົ່າ Property ເນາະ Property ນີ້ຄລິກ symbology ເຂົ້າມາຫາ style ເນາະ ໄປໂຫຼດ style ເລືອກ style ເສັ້ນທາງ ນີ້ເນາະ style ເສັ້ນທາງ IGFL ໂຫຼດນີ້ເນາະ ໄປ open ຂຶ້ນມາ ໂຫຼດເລີຍ. ໂອ້ ອັນນີ້ອາດຈະບໍ່ຖືກ ໃສ່ຕົວນີ້ ID 1 ເນາະ ຄລິກວ່າ apply ເລີຍ. ມາເບິ່ງເມື່ອກີ້ນະ 200 ນີ້ມັນເສັ້ນທາງລວມ ເສັ້ນທາງຮອງນີ້ມັນ 400 ເນາະ ຕາມນີ້ ເສັ້ນທາງຊົນນະບົດ ອໍ ແມ່ນລະ ສອງ ສາມ ສີ່ ນີ້ 400 ອໍ ໃສ່ 200 ນີ້ເປັນເສັ້ນທາງຂອງ 300 ນີ້ເປັນເສັ້ນທາງຊົນນະບົດ ໃສ່ 300 400 400 ນີ້ເປັນທາງຮອງ. ໂອເຄ ປ່ຽນເລີຍກໍໄດ້ ເຂົ້າຫາ attribute ນີ້ ຄລິກຂວາ ຄລິກຂວາເຂົ້າໄປຕົວເສັ້ນທາງນີ້ ເຂົ້າໄປ attribute ເນາະ ຕົວ 200 ນີ້ ຕົວ 200 ນີ້ປ່ຽນເອົາເປັນ 400 ເພາະເສັ້ນທາງຮອງ ນີ້ເປັນເສັ້ນທາງຊົນນະບົດ ໃສ່ 300 ເນາະ ໄປເລີຍ ຄລິກ ຈະເປັນ 200 ເສັ້ນທາງຂອງເມືອງ 200 ໂອເຄ ຄລິກເຊບເລີຍ. ຕົວນີ້ສະໄຕສີຢາກໃຫ້ມາແນວນີ້ ໄດ້ນີ້ແລ້ວເນາະ ບາດນີ້ເຮົາແຕ້ມສາຍນ້ຳບາດນີ້ ໂດຍການຄລິກເຂົ້າໄປຫາ add ຄືເກົ່າເນາະ ໄປເຮົາແຕ້ມເສັ້ນໃໝ່ ແຕ້ມໄປເລີຍ. ຕົວນີ້ເປັນສາຍນ້ຳເນາະ ໄປແຕ້ມເລືອກບ່ອນເຊບ ຈະເຊບໄວ້ testing ຄືເກົ່າເນາະ ເປັນການທົດລອງ. ເອົາຄລິກເຂົ້າໄປຕົວນີ້ຄືເກົ່າ ເປັນຢູ່ ປ່ຽນໃຫ້ເປັນ river ເນາະ RIVER ເນາະ river ຄລິກເຊບເລີຍ ແລ້ວຕົວນີ້ຂຽນ ຕົວນີ້ໄປປ່ຽນເປັນ ໃຫ້ມັນເປັນເສັ້ນເນາະ ນີ້ເປັນ net ນີ້ເປັນ ຖືກແລ້ວເນາະ 100 ຕົວນີ້ເປັນ ID ເນາະ ໃຫ້ເປັນ decimal number ຫຼືເຮົາຈະໃສ່ text ໃສ່ເປັນ whole number ກໍໄດ້ເນາະ ຄລິກ add ເຂົ້າໄປ ໂອເຄເລີຍ. ໂອເຄເນາະ ອັນນີ້ເຮົາໄດ້ເສັ້ນທາງເນາະ ແຕ້ມສາຍນ້ຳເນາະ ແລ້ວຊູມເຂົ້າໄປຫາສາຍນ້ຳ ແລ້ວຄລິກເຂົ້າໄປຫາຍອດນ້ຳເກົ່າເນາະ ເລືອກ ແລ້ວຄລິກເຂົ້າໄປຫາສໍນີ້ເນາະ ແລ້ວຄລິກໄປ add line ຄືເກົ່າເນາະ line feature ແຕ້ມເລີຍເນາະ ສາຍນ້ຳຂຶ້ນມາ ຕົວຢ່າງສ່ຳນີ້ກ່ອນເນາະ ໃສ່ຊື່ນ້ຳ ນ້ຳພູນ ນ້ຳພູນ ນ້ຳພູນນ້ອຍ ຕົວນີ້ ID ແມ່ນ້ຳນີ້ໃສ່ 2 ນີ້ແຫຼະ ສອງ ຄລິກໂອເຄ. ຈາກເຮົາໄດ້ສາຍນ້ຳແລ້ວແລ້ວ ນີ້ເຮົາໄປໂຫຼດສະໄຕລ໌ສາຍນ້ຳ ຄລິກ ເຊບແລ້ວເນາະ ເຊບທີ່ສອງ ແລ້ວເຂົ້າໄປຄລິກຂວາຢູ່ບ່ອນສາຍ ຢູ່ບ່ອນນີ້ເນາະ ເບິ່ງບ່ອນສາຍນ້ຳ ຫຼືວ່າຄລິກຂວາເຂົ້າໄປ ແລ້ວກໍຄລິກເຂົ້າ Property ຄືເກົ່າເນາະ ສະໄຕລ໌ຂຶ້ນມາເນາະ ໂຫຼດສະໄຕລ໌ເນາະ ແລ້ວໄປ River ນີ້ເນາະ IGFL RIV ນີ້ເນາະ Open ຂຶ້ນມາ ແລ້ວໂຫຼດ 200 ນີ້ເປັນນ້ຳເນາະ 300 ເປັນສາຍຫ້ວຍ ເມື່ອກີ້ຕ້ອງໄປປ່ຽນໃໝ່ ຄລິກ Apply ໄປເລີຍ. ຕົວນີ້ເປັນໃສ່ ID ເນາະ ຄລິກ Apply ເລີຍເນາະ ຄລິກໂອເຄ. ແລ້ວປ່ຽນເສັ້ນສາຍນ້ຳ Attribute 200 ໃສ່ 200 ໃຫ້ ເຊັກເລີຍ ຈະໂຊຂຶ້ນມາເປັນນ້ຳ ເສັ້ນທາງສາຍນ້ຳ. ຫຼັງຈາກໄດ້ເສັ້ນທາງສາຍນ້ຳຮຽບຮ້ອຍເນາະ ຕົວນີ້ເນາະ ແລ້ວຄລິບຕໍ່ໄປຈະມາສອນເລື່ອງເອົາບັບເຟີເນາະ ບັບເຟີເສັ້ນທາງສາຍນ້ຳ ແລ້ວກະເອົາມາເຂົ້າເປັນ ໃນການແຕ້ມເປັນແຜນ ເມີດເຂົ້າກັນກັບແຜນທີ່ປັດຈຸບັນ ແຕ້ມແຜນທີ່ປັດຈຸບັນ. ສຳລັບຄລິບນີ້ກະຂໍຈົບລົງເທົ່ານີ້ກ່ອນເນາະ. ຂອບໃຈຫຼາຍໆສຳລັບການ